ເສົາຂຶ້ນ ແລ້ວກໍກໍ່ແອວ ເທຄານທັບຊີ້ນະ. ໂດຍ. ເຮືອນກໍບໍ່ໄດ້ໃຫຍ່ດອກ ອັນນີ້ເຮົາກະຄ່າວໆໄວ້ກ່ອນ ຜູ້ໃຫຍ່ເພິ່ນຍັງບໍ່ໄດ້ສະເໜີມາວ່າຊິຈັກແມັດຫຼືຈັກແມັດເນາະ ເຮົາຊິກະໄວ້ວ່າປະມານ 6 ຄູນ 7 ນີ້ນະ. ໂດຍ. ຕັ້ງເສົາຂຶ້ນ ແລ້ວກໍກໍ່ແອວ ແລ້ວກໍເທຄານທັບ. ໂດຍ. ນີ້ບ້ານທາງນີ້ນີ້ເພິ່ນເຄີຍຈ້າງແບບໃດເນາະ? ເຮົາ ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີເນາະ. ພໍ້ກັນໃນຍາມແລງພີ່ນ້ອງເອີຍ ສັ່ງແຮ່ຊາຍມາ ແລ້ວກໍບລັອກແດ່ 300 ກ້ອນເນາະ ແລ້ວກໍຊາຍແຫຼະພີ່ນ້ອງ ມາແລ້ວ ອຸປະກອນເຫຼັກແດ່ນີ້ ນີ້ມາຄົບແລ້ວທຸກຄົນເລີຍເນາະ ມາຄົບແລ້ວອັນນີ້ ສ່ວນແຮ່ຊາຍກໍເປັນລົດນ້ອຍເດີພີ່ນ້ອງເດີ ເປັນລົດຮຸນໄດເນາະ ມັນກໍຊິຄ່າແຮ່ຊາຍນີ້ຢ່າງລະເຄິ່ງນີ້ 1,900,000 ພີ່ນ້ອງເອີຍ. ຄືວ່າມື້ນີ້ເຮົາມາພໍ້ກັນມື້ນີ້ພີ່ນ້ອງເອີຍ ອຸປະກອນເຮົານະມາຄົບ ແຕ່ກໍຍັງບໍ່ທັນຄົບ ຄົບແຕ່ເຫຼັກກັບອັນນີ້ຍັງປູນເນາະ ກ່ອນທີ່ຕັ້ງເຮືອນນີ້ຕ້ອງມີປູນອີກ ຢ່າງໜ້ອຍກໍ 15 ກະສອບ ຕັ້ງເສົາເທຄານນີ້ ມື້ນີ້ແປ້ນຕີແບບເຮົາກໍຍັງບໍ່ໄດ້ພີ່ນ້ອງເອີຍ ແປ້ນຕີແບບນີ້ເນາະ ຍັງບໍ່ທັນໄດ້ ແຕ່ວ່າມື້ນີ້ໃນເມື່ອເຮົາໄດ້ໂຕນີ້ແລ້ວແຫຼະ ທາງສາວບຸນກະຊິຖາມຄ່າຊ່າງຊຸດຕັ້ງເສົາເທຄານນີ້ນະພີ່ນ້ອງ ຊິຕັ້ງເສົາເທຄານນີ້ແຫຼະ ສາວບຸນກໍຢາກໄດ້ໄມ້ແບບແດ່ຈັກ 10 ແຜ່ນ ເພາະວ່າເງິນຂອງຜູ້ໃຫຍ່ເພິ່ນຕອນນີ້ກໍຍັງເຫຼືອຢູ່ບໍ່ຫຼາຍເນາະ ເຮົາຊື້ອັນນີ້ໄປກໍເບິດຢູ່ 4,280,000 ໂອ້ ປ້າເຕີ ຕອກຄັກແທ້ອັນນີ້ ເອົາ ພີ່ນ້ອງເອີຍ ໄປຍ່າງມາຫາ ເຮັດຫຍັງອີ່ຫຼ້າອັນນະ? ສະບາຍດີ ໂອ້ ມີບໍ່ຕໍໃຫຍ່? ຫຶ? ເບິດແລ້ວ ເບິດແລ້ວ ເອົາພັນເບິດແຕ່ມື້ຖັງ ເອົາໄດ້ເຄື່ອງຂອງມາແລ້ວບັດນີ້ ຕັດໄວ້ ຕັດໄວ້ ເພື່ອມັນແປນໄປນຳ ມັນແປນໄປນຳ ແນວມາແລ້ວເອີຍ ໃຫ້ກັນມາຕັດໃຫ້ກັນ ບໍ່ໄດ້ມາເດ້ ມັນເດີນກັນ ເອົາ ສະບາຍດີເດີ ທາງອັນ ໂດຍ ພີ່ນ້ອງ ໂດຍ ຈັກແມ່ນອີ່ຫຍັງພີ່ນ້ອງ ຈັກຊື່ໂຕໃດເປັນໂຕໃດ ຂ້ອຍກໍໄດ້ເນາະ ຊື່ຢູ່ເພຈແພງຂວັນ ໂອ້ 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 ເອົາມາປິ່ນທາງນີ້ ມາ ມັນຢາກມືດໆທາງນັ້ນເນາະ ເອົາ ອີ່ຫຼ້າລຸກມາສາກ່ອນ ອີ່ຫຼ້າເອີຍ ພໍດີອັນ ທາງອ້າຍເພິ່ນນີ້ແຫຼະ ກ່ອນເຮົາຊິໄດ້ມາພໍ້ນ້ອງເພິ່ນນີ້ກໍເພິ່ນນີ້ແຫຼະແນະນຳມາເນາະ ເພິ່ນກໍເປັນຢູທູບເບີຄືກັນ ເພິ່ນກໍເປັນຢູທູບເບີຄືກັນແຫຼະ ພໍດີ ໂດຍ ມົນຊໍ ສຽງຜູ້ໄທ ໂດຍເນາະ ເບິ່ງເດີ ຂໍອະນຸຍາດເດີອ້າຍເດີ ດຽວຊິໜີບໄມກ່ອນຈັກໜ່ອຍເນາະ ເຮົາກໍຄືເວົ້າຫັ້ນແຫຼະ ເສົາກໍມາແລ້ວພີ່ນ້ອງ ບລັອກນະ 300 ກັບແຮ່ຊາຍ ແລ້ວມີເຫຼັກເນາະ ແຕ່ຂາດປູນກັບ ໂດຍ ໄມ້ຕີແບບດຽວນີ້ຫັ້ນນະ ມີທາງໃດຂາຍໃນໄມ້ແບບ? ໄມ້ແບບນີ້ກໍ ໂດຍ ມີແຕ່ຖາມຊາວບ້ານນັ້ນແຫຼະ ຜູ້ເຂົາປາດຈັກ ແລ້ວກໍ ໂອ້ ຄັນເຮົາໄດ້ແລ້ວກໍເຮີເຂົາເລີຍມາເຮີ ເອົາໄມ້ເນື້ອອ່ອນກໍໄດ້ ເພິ່ນຂາຍແຜ່ນເທົ່າໃດ? ເອົາໄມ້ເນື້ອອ່ອນເອົາກໍໄດ້ ໂດຍ ເພິ່ນຂາຍແນວໃດຢູ່ທາງນີ້? ເຂົາກໍໄລ່ເປັນແມັດນັ້ນແຫຼະ ເປັນແມັດບໍ? ເພິ່ນຂາຍແນວໃດເຈົ້າ? ບໍ່ໄດ້ບໍ ແມັດໜຶ່ງ 10,000 ເນາະ ເຈົ້າລອງຖາມເບິ່ງແດ່ເດີ ແມ່ນ ອັນນີ້ເຮົາ ຫຼືວ່າແມັດໜຶ່ງ 15,000 ເນາະ ໂດຍ ເຈົ້າລອງຖາມເພິ່ນວ່າຢາກໄດ້ຈັກ 10 ແຜ່ນນີ້ນະ ເອົາໄມ້ອັນຕີນເປັດກໍໄດ້ນະ ແນວໃດມັນຊິບໍ່ແຕກງ່າຍ ແລ້ວເຮົາເຮັດໄມ້ແບບນີ້ຕ້ອງແບບເພື່ອແກະເພື່ອໄງ່ຫັ້ນນະ ແມ່ນໆ ໄມ້ຕີນເປັດ ໄມ້ອັນແກງແຊງກໍໄດ້ ໄມ້ເນື້ອອ່ອນ ໂດຍ ຄະແນນຈະເອົາໄມ້ນ້ຳກ້ຽງໄດ້ ຂ້ອຍມາໃກ້ບໍ່ໄດ້ໄດ້ເດ້ ໄມ້ນ້ຳກ້ຽງນີ້ເນາະ ແມ່ນ ກິນຄົນ ມັນກິນຄົນໄດ້ ອັນນັ້ນຢ້ານກວ່າຜີສາງອີກເດ້ເຮົາ ແມ່ນແຫຼະ ໂດຍ ກໍຄືວ່າ ຖາມເບິ່ງພໍ່ບ້ານ ຖາມພໍ່ບ້ານບໍ? ແມ່ນ ດຽວຊິລອງຖາມເບິ່ງເພິ່ນເນາະ ຄັນເຮົາເບາະເຂົາຢູ່ບ້ານ ພັດເຮົາກໍຢູ່ບ້ານກົກຫີນພຸ້ນພັດ ຄົນລະບ້ານອີກເນາະ ແມ່ນ ໂດຍ ຊິລອງຖາມທາງພໍ່ບ້ານເພິ່ນ ຖາມທາງພໍ່ບ້ານ ບ້ານ ອຸປະກອນມາຄົບແລ້ວພີ່ນ້ອງເອີຍ ເດີ່ນຂອງນ້ອງເພິ່ນກະນີ້ແຫຼະ ຂີ້ໄດ້ອີກດອກ ປຸກເຮືອນນີ້ ບໍ່ຢາກໃຫ້ລາວມ້າງນະ ບໍ່ຮູ້ວ່າເຮືອນມັນຊິແລ້ວຕອນໃດເນາະ ແມ່ນແຫຼະ ໂດຍ ກໍເລີຍຊິຖາມທາງອັນອ້າຍເພິ່ນນີ້ແຫຼະວ່າ ເລື່ອງຄ່າຊຸ່ງຄ່າສ້າງພີ່ນ້ອງເອີຍ ໂອ້ ເຈົ້າກໍເຄີຍເຮັດຢູ່ເຮືອນນະ ເຮັດ ໂດຍ ແມ່ນແຫຼະ ກໍພໍໄດ້ບໍ່ ຫຼືວ່າ ຕ້ອງຖາມແນ່ໆເດ້ ອັນນີ້ບໍ່ແມ່ນວ່າ ເຮັດເຮືອນມາໄດ້ 10 ກວ່າປີແລ້ວແຫຼະ ບັດແລ້ວລະເຮົາລະປ່ຽນມາຂາແບ້ ຂາແບ້ມາໄດ້ 5-6 ປີນີ້ແຫຼະ ເຮົາກໍເລີຍບໍ່ໄດ້ເຮັດເຮືອນເລີຍ. ໂອ້ ເຮືອນປູນ ເຮືອນເປັນຊ່າງປູນຊ່າງໄມ້ຄົບເບິດບໍ່? ຄົບໝົດ ຄົບວົງຈອນເລີຍ. ໂອ້ ກໍພໍໄດ້ເນາະ. ແມ່ນ ຄືອັນເຮືອນອັນຢູ່ເດີ ຈຸດຊຸມນາປອດນີ້ນະ ວາງຢູ່ຕໍ່ໜ້າໂຮງໝໍນັ້ນ ທາງນີ້ໂຮງໝໍ ທາງນີ້ເຮືອນເຂົານັ້ນ ຫຼັງຫຼາຍໆມຸກນັ້ນ ກໍຂ້ອຍແຫຼະ ເຮືອນເປັນຮົບ ເຮືອນໄປມຸງ. ກໍເຄີຍ ເພິ່ນກໍເປັນຊ່າງເຮັດເຮືອນເນາະ. ເອົ້າ ກໍດີເດ້ ສາວ່າຊິຖາມຫາຊ່າງຢູ່ ເພິ່ນວ່າເພິ່ນເປັນຊ່າງເຮັດເຮືອນ ກໍເລີຍຢາກຖາມເນາະວ່າ ຄືເຮືອນນ້ອງເຕັ້ນນີ້ເນາະ ເຮົາຢາກຖາມ ຫ້ອງນ້ຳ ກຳແພງ. ດຽວເຮົາຊິຖາມກ່ອນວ່າສົມມຸດເນາະ ອັນນີ້ເຮົາຖາມໄວ້ກ່ອນ ຍັງບໍ່ທັນໄດ້ຄ່າຊ່າງດອກ ຖາມວ່າ ເອົ້າ ອີ່ຫຼ້າ ຍັງຈົບດີ ຢືນຟັງເວົ້າພີ້ ອັນນີ້ລົດຈັກແມ່ນຫຍັງໄປຄິດໄປໄຂວ່ ຢືນຟັງເພິ່ນເວົ້າ ແບບວ່າເລື່ອງອັນຊິຕັ້ງເຮືອນຕັ້ງຊານເນາະ ເຮົາຊິຖາມກ່ອນວ່າ ໂດຍ ທາງນີ້ມັນເປັນແນວໃດ ແບບວ່າຕັ້ງເຮືອນເນາະ ເຮົາຊິໃຫ້ແບບວ່າຕັ້ງເສົາຂຶ້ນ ແລ້ວກໍກໍ່ແອວ ເທຄານທັບຊີ້ນະ. ໂດຍ ເຮືອນກໍບໍ່ໄດ້ໃຫຍ່ດອກ ອັນນີ້ເຮົາກະຄ່າວໆໄວ້ກ່ອນ ຜູ້ໃຫຍ່ເພິ່ນຍັງບໍ່ໄດ້ສະເໜີມາວ່າຊິຈັກແມັດຫຼືຈັກແມັດເນາະ ເຮົາຊິກະໄວ້ວ່າປະມານ 6 ຄູນ 7 ນີ້ນະ. ໂດຍ ຕັ້ງເສົາຂຶ້ນ ແລ້ວກໍກໍ່ແອວ ແລ້ວກໍເທຄານທັບ. ໂດຍ ນີ້ບ້ານທາງນີ້ນີ້ເພິ່ນເຄີຍຈ້າງແບບໃດເນາະ? ເຮົາຫຼັງຈາກອັນເອົາເສົາມາສົ່ງມື້ນັ້ນແລ້ວ ເຮົາກໍໄປຫາຖາມໝູ່ເບິ່ງຫັ້ນນະ. ເຮົາກໍບໍ່ໄດ້ຢາກຮັບເອງດອກ ເຮົາກໍຖາມເບິ່ງໝູ່ແຫຼະ ຜູ້ເລີອັນມັນຖືກແດ່ແຫຼະ ເຮົາຊິບອກໃຫ້ເຂົາ. ເຮົາກໍໄປຖາມເບິ່ງຫຼາຍຄົນຢູ່ ບັດຜູ້ໜຶ່ງເພິ່ນເວົ້າເສົາລະພັນ ຜູ້ໜຶ່ງເພິ່ນເວົ້າເສົາ 1500 ທັງກໍ່ຄານພ້ອມ ເທຄານພ້ອມ ແລ້ວລຽບຮ້ອຍນະ ວ່າແລ້ວກໍດີ. ໂດຍ ຄານກໍບໍ່ໄດ້ສູງດອກເອີຍ ມີແຕ່ສອງກ້ອນ. ໂດຍ ຄືກໍ່ຂຶ້ນສອງກ້ອນ ແລ້ວກໍເທຄານຮັບ ທາງລຸ່ມເຮົາກໍບໍ່ໄດ້ວ່າໃຫ້ເທຄານແບບໃຫ້ມັດເຫຼັກດອກ ມີແຕ່ເຮົາວ່າເຮັດຮ່ອງມັນ ແລ້ວກໍເອົາປູນລາດ ແມ່ນ ເທປູນ. ໂດຍ ໂດຍ ຮູ້ດີນະ ຂ້ອຍກໍ ໂດຍ ໂດຍ ນັ້ນແຫຼະ ກໍແບບນັ້ນແຫຼະ ແລ້ວກໍເລີຍວ່າຢາກຖາມທາງເຈົ້າເບິ່ງຫັ້ນນະ ເປັນອາຊີບມາຫຼາຍປີແລ້ວນະ ມາເລີກຂາແບ້ນີ້. ເພິ່ນເປັນພໍ່ຄ້າແບ້ພີ່ນ້ອງເນາະ ຟັງຄັກໆໄດ໋ ຜູ້ໄທເພິ່ນວ່າຄ້າແບ້ ຫຼືວ່າຂາແບ້ບໍ່ໄດ້ເດ້ ຄ້າແບ້ ເປັນພໍ່ຄ້ານະພີ່ນ້ອງ ພໍ່ຄ້າຊາວຂາຍ ຫາຊື້ແບ້ ພໍ່ຄ້າແບ້ ຊື້ແບ້ ແລ້ວກໍເຮັດຢູທູບໄປນຳເລີຍນະ. ແລ້ວກໍ ໂດຍ ຈັ່ງໄດ້ມາເຫັນອັນເຂົາເອີ້ຍຜົງນີ້ນະ ຄອບຄົວທຸກຍາກ ແລ້ວກໍໄປພໍ້ເສຍໜູນາຢູ່ໃນທາງຫັ້ນ ຈັ່ງໄດ້ໄປຖ່າຍໜູນາມາ ຈັ່ງໄດ້ຜ່ານຫັ້ນນະ. ໂດຍ ໂດຍ ເອົາລອງເວົ້າເບິ່ງດູ ລາຄົງລາຄາເພິ່ນເນາະ. ຄັນເວົ້າວ່າຂ້ອຍເຮັດຕ່າງຊ່ວຍເຫຼືອນີ້ກໍ ຂ້ອຍວ່າຊິມົງ 8000 ນີ້ ເພາະວ່າເຮົາໄປເຮັດບ່ອນອື່ນ ເຂົາຍໍເຂົ້າຍໍນ້ຳ ເຂົ້ານ້ຳເຂົາກະຍໍ ແລ້ວກະພີ່ເລີກະຢູ່ກັບເຂົາຫັ້ນນະ. ໂອ້ ອັນນີ້ພັດເຮົາຊິຮັບຜິດຊອບເອງໝົດ ອັນເອົາມາແຕ່ເຮືອນໝົດຫັ້ນນະ. ໂອ້ ຊິກິນ ຊິແບບວ່າລາຄາ ກິນເອງ ປົກກະຕິເສົາເກົ້າຕົ້ນເນາະ ລາວວ່າຕົ້ນລະພັນ ບັດນີ້ລາວວ່າແບບວ່າລາວຊິເອົາ 8000 ແບບນີ້ບໍ່? ໂດຍ ໂອ້ ລາວຊິເອົາ 8000 ເສົາເກົ້າຕົ້ນ ແຕ່ເຂົ້ານ້ຳລາວຊິເອົາມາກິນເອງ ລາວຊິບໍ່ມາກິນທາງນີ້. ໂດຍ ຄວາມໝາຍຂອງລາວ ເຮົາກໍຮູ້ແລ້ວ ວ່າເຮົາຈະຊ່ອຍເຂົານັ້ນນະ. ໂອ້ ແບບວ່າເຂົ້ານ້ຳຊ້ຳປາມາແຕ່ເຮືອນ ແນວກິນແນວຢູ່ເນາະ. ໂດຍ ທາງນີ້ນະບໍ່ມີອີ່ຫຍັງ ບໍ່ມີຫຍັງ ເຮົາບໍ່ໄດ້ຈະກິນນຳເຂົາ ເຮົາຊິເອົາມາເອງເຮົາ ຊິຫໍ່ມາເອງ. ໂດຍ ໂດຍ ກໍປະມານຄ່າສ້າງນີ້ 8000. ໂດຍ ໂອ້ ໂດຍ ໂດຍ ຄັນແມ່ນວ່າໄດ້ກະເຮັດ ເຮົາກະອັນແມ່ນຢູ່ດອກ ຢ່າຊ່ອຍ ແຕ່ວ່າລູກເມເຮົາເດ້ສະນະ ເຮົາກໍທຸກຄືກັນ. ແມ່ນ ເຮົາກໍເຂົ້າໃຈຢູ່ເນາະ ແຕ່ລະຄົນກໍທຳມາຫາກິນ ພີ່ນ້ອງ ເປັນຢູທູບກໍແມ່ນຊິຮັ່ງຊິມີເນາະ ຄົນທຳມະດາສາມັນຄືກັນ ອາໄສເງິນດຳເງິນເດືອນ ບາງເດືອນກໍບໍ່ໄດ້ຊ້ຳ. ໂດຍ ບໍ່ໄດ້ ອັນນີ້ເຮົາກໍເຂົ້າໃຈຢູ່ ແຕ່ລາວເປັນຢູທູບ ແຕ່ວ່າລາວກໍຢາກເຮັດເຮືອນນຳຊີ້ນະ ແບບຖ່າຍຄລິບໄປນຳຊີ້ນະ ລາວກໍໄດ້ ນະ ເຮົາກໍຕ່າງຈະຊ່ອຍລາວນັ້ນນະ ກໍເລີຍວ່າຊິເອົາ 8000. ໂດຍ ເຮົາຜ່ານແລ້ວ ແຕ່ວ່າຄລິບເຮົາຊຸດນີ້ມັນບໍ່ໄປ ມັນຕົກແຮງ. ຄືວ່າແນວນີ້ ໂດຍ ທຸກຄົນເນາະ ທີ່ວ່າລາວເວົ້າຄ່າສ້າງນີ້ 8000. ໂດຍ ຕັ້ງເສົາ ກໍ່ແອວ ເທຄານທັບ ກໍຖືວ່າຈົບຄືທີ່ເຮົາເຄີຍເຮັດມາເນາະ. ໂດຍ ແລ້ວບັດນີ້ທາງລາວນີ້ຊິກິນເຂົ້າກິນນ້ຳເອງ ເພາະວ່າສາວບຸນນີ້ມັນຢູ່ໄກເນາະ. ໂດຍ ເຮົາບໍ່ໄດ້ມາທຸກມື້ ບໍ່ຄືເຂດໃກ້ພີ່ນ້ອງ ມັນເສັ້ນທາງໄກ ການໃຊ້ຈ່າຍມັນກໍເພີ່ມຂຶ້ນ. ອັນນີ້ເຮົາຕ້ອງແບບວ່າ ເຮົາກໍ 7 ຫຼັກພຸ້ນໄດ໋ເອີຍ. ແຕ່ 7 ຫຼັກຍັງໄຄຢູ່ ຂອງຂ້ອຍເຈົ້ານະ ປາຍຂອງຂ້ອຍ. ແມ່ນ. ຂອງຂ້ອຍນະ 87 ຄັນບໍ່ກົວ. ເຮົາເຈັດຫຼັກເຮົານະ. ເຈັດຫຼັກນີ້ທຳມະດາ. ໂດຍ. ຖືວ່າບໍ່ໄກເນາະ ທາງຜ່ານນີ້ບ້ານລາວກໍໄດ້. ໂດຍ. ຖືວ່າຄ່າສ້າງເພິ່ນອັນນີ້ກໍເນາະ ເຮົາກໍຍັງບໍ່ໄດ້ຕົກລົງຮັບວ່າ ໂດຍ. ເຮັດເດີອ້າຍເດີ ຄ່າສ້າງໂຕນີ້ 8000 ເຮົາກໍຊິລອງຟັງໄປກ່ອນ ເພາະວ່າ ໂດຍ. ຍັງບໍ່ທັນໄດ້ມີຄ່າສ້າງນະ. ແມ່ນ. ຖາມໄວ້ວ່າເພື່ອຜູ້ໃຫຍ່ໃຈດີເພິ່ນ ໂດຍ ແມ່ນລະ ເຫັນຄລິບນີ້ເນາະ ເພິ່ນຢາກອອກຄ່າສ້າງຊີ້ນະ. ໂດຍ. ຄ່າສ້າງຂ້ອຍຊິອອກເດີ ສ່ວນຄ່າແປ້ນນີ້ຍັງມີຢູ່ນຳຂ້ອຍຫັ້ນນະ. ໂດຍ. ຂາດແຕ່ໄມ້ແບບກັບປູນ ດຽວນີ້ຄ່າປູນນະ ໂດຍ ຍັງບໍ່ທັນໄດ້ມີ. ໄມ້ແບບນີ້ຊິມີແລ້ວແຫຼະ ຖ້າວ່າໄດ້ຄົບ ໄດ້ປູນ ໄດ້ໄມ້ແບບ ໄດ້ຄ່າສ້າງແຫຼະ. ໂດຍ. ກະຈັ່ງຊິຖາມເຈົ້າອີກເທື່ອໜຶ່ງ ແລ້ວກະ ໂດຍ ຟັງຜູ້ໃຫຍ່ເພິ່ນວ່າຊິຈັ່ງໃດຫັ້ນນະເນາະ. ໝົດພື້ນແຕ່ເຮົາຢ່າສອຍເຂົາ. ໂດຍ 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 ເຮົາເຂົ້າໃຈຢູ່ເນາະ. ໂດຍ ເຮົາກໍຢ່າໃຫ້ເຂົາໄດ້ ຢ່າໃຫ້ອັນຊຸມໄອ້ຜົງກັບຕາເຕັນນີ້ແຫຼະ ເຮີໄດ້. ລາວນີ້ແຫຼະເປັນຄົນມາພໍ້ ໂດຍ ລາວແນະນຳໃຫ້ທາງສະບຸນມາເນາະ ລາວໄປ ໂດຍ ເຮືອນສາວແຕວມື້ນັ້ນ ລາວກໍເລີຍ ໂດຍ ເວົ້າສູ່ຟັງ. ມື້ນີ້ແຫຼະສະບຸນຜ່ານມາທາງເມືອງອາດສະພອນ ແລ້ວກໍເລີຍມີເບີໂທລາວ ກໍເລີຍໂທມາຖາມລາວ ໂທຫາກັນ ກໍເລີຍເຂົ້າມາຫາທາງຄອບຄົວ ໂດຍ ຂອງນ້ອງເຕັ້ນນີ້. ໂດຍ. ກໍເລີຍວ່າມີແຕ່ແບບນີ້ແຫຼະພີ່ນ້ອງເອີຍ ຄ່າສ້າງເພິ່ນເນາະ. ໂດຍ. ເບິ່ງເຈົ້າລອງຍ່າງກະເບິ່ງດູ ເຈົ້າວ່າກະໄດ້ບໍ່ ແບບວ່າສົມມຸດວ່າ 6 ຄູນ 7 ຊີ້ນະ ອັນນີ້ກະໄວ້ກ່ອນເນາະ ແຕ່ວ່າ ໂດຍ ທາງຜູ້ໃຫຍ່ເພິ່ນຍັງບໍ່ໄດ້ເວົ້າວ່າຊິເອົາເທົ່າໃດ ເຈົ້າລອງໂຍກເບິ່ງດູ. ນີ້ມັນກໍຄືເກົ່າແຫຼະ. ເອົາເບິ່ງ. ມັນຕ້ອງໝາຍໄວ້ກ່ອນ. ໝາຍໄດ້ ຈະໄດ້ວ່າໝ່ອງໃດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຫົກ ທາງນີ້ ສົມມຸດທາງນັ້ນ ໂດຍ ໄປເຈັດ ບາດນີ້ ໂອເຄ. ຫົກ. ຄັນເຮົາຊິເຮັດດີ ເຮົາກໍຫຍັບໄປພຸ້ນອີກ. ໂດຍ. ເອົາກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ໂອເຄ ບາດນີ້ ໂຍກໄປພຸ້ນບາດນີ້. ໂດຍ. ມັນຮອດໃສແລ້ວ ບໍ່ຢາກໃຫ້ລາວມ້າງເຮືອນ ເຮົາບໍ່ຮູ້ວ່າເຮືອນມັນຊິແລ້ວມື້ໃດຫັ້ນນະ. ໂອ້ ລາງເທື່ອໄດ້ເສົາຂຶ້ນແຕ່ງແຍ່ງກໍມີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ໂອ້ ໄດ້ຢູ່ ບັດເຮົາຊິເຮັດແທ້ພຸ້ນ ເຮົາກໍຫຍັບໄປທາງພຸ້ນເນາະ. ວິດ ວິດຢູ່ດອກ. ເຮົາກໍເອົາໄວ້ທາງຮົ້ວພຸ້ນປະມານແມັດເຄິ່ງເນາະ ໂດຍ ຫຼື 2 ແມັດ. ເບິ່ງຫາບ່ອນນີ້ ໂອ້ ນີ້ເດ້ ນີ້ສົມມຸດວ່າເຮົາຊິເອົາອີ່ຫຼີເນາະ. ໂດຍ. ນີ້ເຮົາກໍປະມານນີ້ເນາະ ເອົາຫ່າງຮົ້ວນະ. ໂດຍ. ເອົາປະມານນີ້ ຫຼົ່ມຢູ່ດອກ. ໄດ້ ບໍ່ຟ້າວມ້າງ ຢ່າເດີອີ່ຫຼ້າເດີ. ບັດໄປພີ້ກໍ ບັດເຂົາໄດ້ຕໍ່ໄປກໍເຮັດເຮືອນໂຄຢູ່ພີ້ເນາະ. ແມ່ນແຫຼະ. ເພິ່ນຊິປິ່ນໜ້າບ້ານໄດ໋ພີ້ ເພິ່ນປຸກກໍຊິ ບໍ່ຮູ້ວ່າລາວຊິຖອຍອອກແບບໃດ ຂ້ອຍກໍ ໂດຍ ຄັນຊິປຸກອີ່ຫຼີກໍຊິຖາມລາວແຫຼະວ່າລາວຊິ ຕໍ່ໄປເຮືອນຄົວລາວຊິເຮັດໃສຫັ້ນນະ ເຮືອນຄົວມັນຕ້ອງຢູ່ທາງພຸ້ນ ຄັນແມ່ນຂ້ອຍນີ້ຂ້ອຍຊິຖອຍມາພີ້ອີກເນາະ. ໂດຍ. ແບບວ່າຫ້ອງນ້ຳຫ້ອງໃນເຮົາມັນຕ້ອງມີຢູ່ທາງຫຼັງ ຢູ່ໜ້ານີ້ບໍ່ໄດ້ ຫ້ອງ ຫ້ອງນ້ຳພ້ອມ ເຮືອນໂຄພ້ອມເນາະ. ແມ່ນ ນີ້ຄັນວ່າເຮັດນີ້ ລາວຍັງບໍ່ຮູ້ໄດ້ແມ່ລາວນະ. ແມ່ນແຫຼະ. ນີ້ເຮົາຕ້ອງຖອຍມາພີ້ ເຮົາຕ້ອງຈົ່ງທາງຫຼັງໄວ້ ຢ່າງໜ້ອຍນີ້ 4 ຫຼື 5 ແມັດ. ໂດຍ. ເພາະວ່າໂຕນີ້ມັນກໍຢູ່ພີ້ເດ້ ນີ້ແດນມັນນີ້ ຢ່າງໜ້ອຍມັນຢູ່ພີ້ນີ້ເສົາເນາະ. ໂດຍ. ແມ່ນແຫຼະ. ເບິ່ງເດີ ຂ້ອຍຊິໂຍກແຕ່ພີ້ໄປ ໜຶ່ງ ເຈັດເດ້ເນາະ. ສອງ ເອົາເຈັດໂລດ. ສາມ ສີ່ ຫ້າ ຫົກ ເຈັດ ນີ້ຖືກ ໂດຍ ນີ້ ເອົາໝ່ອງນີ້ ໝ່ອງນີ້ເພື່ອວ່າຫ້ອງນ້ຳຫ້ອງໃນເນາະ. ພໍດີເລີຍ ຫ້ອງນ້ຳກັບມັນ ເຈົ້າຄິດວ່າເພິ່ນ ທຳອິດເພິ່ນຈະເຂົ້າວ່າ ບັດອະນາຄົດເຈົ້າເດ້ອີ່ຫຼ້າ ມັນຫາເງິນໄດ້ ມັນກໍ ໂດຍ ຕ້ອງຢາກເຮັດຫ້ອງນ້ຳແມ່ນບໍ່? ໂດຍ. ວ້າຍ ທັງເຕີພັດ ຕໍ່ໜ້າເຮືອນເຈົ້າ ທັງເຕີກໍເຕີນີ້ ເຈົ້າຕ້ອງເຕີພີ້. ມັນໜ້າບ້ານເຈົ້າຊິເອົາຫ້ອງນ້ຳທັງເຕີບໍ່ໄດ້ເນາະ ມັນຕ້ອງເຕີພຸ້ນ. ມັນຕ້ອງທາງນັ້ນຫ້ອງນ້ຳນະ ນີ້ແມ່ນລະຫວາຍຂວັນ ຫ້ອງນ້ຳມັນຕ້ອງຢູ່ພີ້ ເພາະວ່າທາງຫົວເຮືອນເຈົ້າປິ່ນໄປພຸ້ນເດ້. ແມ່ນ ປິ່ນພຸ້ນ ເຈົ້າຊິເອົາຫ້ອງນ້ຳມາພີ້ ເຈົ້າຊິເຮັດແຍງຫ້ອງນ້ຳມາແຫຼະ. ແມ່ນ ແມ່ນລະຫວາ ເຈົ້າກໍຄິດເບິ່ງດີໆເດີອີ່ຫຼ້າເດີ. ໄປໄວ້ຫ້ອງນ້ຳທາງໜ້າບ້ານມັນກໍ ບໍ່ຄັກ ບໍ່ຄັກ. ແມ່ນລະ. ຮະ? ຮະ? ອັນນີ້ໃດກໍ ແມ່ນຫຍັງກໍ ເດ້ ແມ່ຮູ້ກວ່າ. ວ່າຂ້ອຍຮູ້ກວ່າ. ໂອ້ຍ ບໍ່ຮູ້ຈັ່ງໃດ ໃຜຊິດົມຂີ້ເຈົ້າຂອງເນາະ ເຕັ້ນເນາະ. ເຈົ້າເດ້ ເຈົ້າຊິເອົາຫ້ອງນ້ຳເຮັດທາງໜ້າບໍ່ນາງ? ທັງເທື່ອອະນາຄົດຂອງເຈົ້າ ຂ້ອຍຢາກເຈາະນ້ຳຢູ່ທາງໜ້າພີ້ເນາະ. ແມ່ນແຫຼະ. ຫ້ອງນ້ຳມັນຕ້ອງຢູ່ທາງຫຼັງ. ມັນເຮີບມັນໄກກັນໄດ້ ຢ່າງໜ້ອຍກໍ 15 ແມັດ. ແມ່ນ. ຫ້ອງນ້ຳກັບ ຫ້ອງນ້ຳນີ້ມັນຢູ່ພຸ້ນອີ່ຫຼ້າ ນີ້ນ້ຳໃຊ້ເຮົາຕ້ອງຢູ່ທາງໜ້າໃນອະນາຄົດ. ແມ່ນແຫຼະ. ເຈົ້າເດ້ ເຈົ້າຫາເງິນຫາຄຳໄດ້ນີ້ ນ້ຳເຈົ້າກໍຕ້ອງເຈາະພີ້ ນີ້ ຫ້ອງນ້ຳກັບສ້າງບາດານ ມັນຕ້ອງໄກກັນ 10 ແມັດຫາ 15 ແມັດ. ເອົາ ຕາມນັ້ນແຫຼະພີ່ນ້ອງເອີຍ ໃຫ້ມັນມາຄົບກ່ອນເນາະ. ໂດຍ ຈັ່ງໃດກໍຈັ່ງວ່າຕິດຕໍ່ກັນໃໝ່ພີ່ນ້ອງ. ກໍຍັງດີໃຈແຫຼະ ຄັນມີຜູ້ເຮັດຫຼຸດ ຂ້ອຍກໍແຮ່ງດີ ຂ້ອຍກໍດີ. ຈັກໃຜແຫຼະຫຼຸດ ຂ້ອຍກໍບໍ່ຈັກໃຜ ຂ້ອຍກໍຮູ້ແຕ່ເຈົ້ານີ້ມາບ້ານນີ້ກໍໄດ້. ຂ້ອຍກໍໄປຫາຖາມໝູ່ໝົດແລ້ວ. ຂ້ອຍມາບ້ານນີ້ ຂ້ອຍກໍມານຳເຈົ້າແຫຼະ ຮູ້ຈັກເຈົ້າ. ຊ່ວງນັ້ນນະ ຂ້ອຍຂາແບ້ ຂ້ອຍໄດ້ເງິນໄດ້ເອີຍ. ຊ່ວງຂ້ອຍຂາແບ້ນະ ຂ້ອຍມານີ້ ຂ້ອຍກໍເຮີເຂົາລົດເທື່ອລະແສນ ເທື່ອລະເລີ ເຮີຜົງນີ້ນະ ຍາມຂ້ອຍມີເງິນ. ໂດຍ ແລ້ວກໍໄປເຮີເຂົາໜູນາ ແລ້ວກໍເຮີກູດເຮີຂ້ອຍມາ ເຮັດຫ້ອງນ້ຳກໍເຮັດໃຫ້ເຂົາລ້າໆ. ໂດຍ ຮູ້ຈັກມາບ້ານນີ້ກໍຮູ້ຈັກນຳລາວ ເຮົາກໍໄດ້ເນາະ ຈັກຊິໄປວ່າຈັ່ງໃດເຮົາກໍໄດ້. ຜູ້ເຈົ້ານີ້ແມ່ນຊິເຈີບຸນຊ່ຳເລີ ກໍເຮົາບໍ່ມີເງິນກໍເຮັດບໍ່ໄດ້. ແມ່ນໆ ຄືຂ້ອຍຄືກັນ ຂ້ອຍມາຊີ້ກະ ຜູ້ໃຫຍ່ເພິ່ນໃຫ້ເງິນມາ ຈັ່ງໄດ້ມາຊ່ວຍເພິ່ນນີ້. ຂ້ອຍຈັ່ງບອກອີນ້ອງເຕັ້ນວ່າ ຂ້ອຍກໍເປັນສະພານບຸນໃຫ້ຜູ້ໃຫຍ່ ຜູ້ໃຫຍ່ໃຫ້ເງິນມາກໍຈັ່ງໄດ້ມາຕໍ່. ຄັນຜູ້ໃຫຍ່ເພິ່ນບໍ່ໃຫ້ກໍມີແຕ່ໃຫ້ເຈົ້າສັບຫຍ້າສັບຕອງໃຫ້ມັນທຳຄວາມສະອາດ ກວາດຈູດແຕ່ລະມື້ເດີຫຼ້າເດີ ໃຫ້ມັນເປັນນຳມຸມຮົ້ວ ໂຕໃດມັນຮົກແຫຼະ ສັບອອກໂລດ. ພຸ້ນ ດຸໄດ໋ບາດນີ້ ຫັນປານຫຍັງ ແຕ່ກີ້ຍ່າງບໍ່ໄດ້ ຍ່າງໄດ້ແລ້ວບາດນີ້. ຮອດຫົວເຂົ່າເນາະ. ບໍ່ຢາກເວົ້າລາວ ຈັ່ງໃດລາວຊິຍ່າງບໍ່ໄດ້ອີກຫັ້ນ. ຫົວເຂົ່າກໍດີ ໄດ້ເສົາປູນ ໄດ້ອັນດິນບລັອກມາໂລດ. ແຕ່ເກົ່າໂອ້ ລາວໂຊແຮງອີ່ຫຼີ ຂ້ອຍກໍອີ່ຕົນລາວອີ່ຫຼີ. ຂ້ອຍມາເຫັນລາວນອນແອແລແອແລຢູ່ ໂອ້ຍ ມາລຳມາລອຍເລີຍ. ລາວກໍຢາກເຮັດ ລາວຍ່າງບໍ່ໄດ້ ລາວກໍເຮັດບໍ່ໄດ້ ເລື່ອງຄົນເນາະ. ຂ້ອຍກໍມາເຫິງໆ ມາເທື່ອໜຶ່ງນະ ມາຫາລາວນະ ເພາະວ່າມາຄູ່ມື້ກະ ຄືເວົ້າແນ່ເນາະ. ຄືເວົ້າຫັ້ນແຫຼະ ການໃຊ້ຈ່າຍເນາະ ເຮົາກໍບໍ່ມີ ມາຖ່າຍ ມາຖ່າຍໝູ່ພັດ ຢ້ານໝູ່ຈະໄດ້ນຳ ເຮົາກໍບໍ່ມີຜູ້ເຮີ. ມັນກໍຕ້ອງມີຂອງຝາກຂອງຕ້ອນເນາະ. ໂດຍ ແມ່ນ ຄືຊີ້ແຫຼະ ເຮົາກໍບໍ່ມີຜູ້ເຮີນັ້ນນະ. ຄືເຮົາມີຜູ້ເຮີແລ້ວ ເຮົາກໍເຮີຮອດເຂົາໂລດ ແຕ່ລະເທື່ອກໍດີ. ແມ່ນ ເຮົາກໍເປັນສະພານບຸນ ເຮົາຖ່າຍໄດ້ຢູ່. ໂດຍ ຄັນເຮົາບໍ່ມີຕົ້ນທຶນຄືເພິ່ນເວົ້າຫັ້ນແຫຼະ ເຮັດ ໂດຍ ແຕ່ຄ້າຂາຍຍັງລົງທຶນເນາະ. ບາດຂ້ອຍມີຄັກໆນີ້ ເຫັນເດັກນ້ອຍເຂົາຖືເບີ 20 ພັນ ຂ້ອຍກໍຊິອ່ອນໄດ໋ ຂ້ອຍກໍໝົດຄືກັນ. ເຫັນລູກໝູ່ຖືເບີ 20 ພັນ ໄປຍ່າງມາເບິ່ງອັນເສົາ ໄປ ໄປນີ້ເລີຍເນາະ. ຍາມຂ້ອຍໝົດ ຂ້ອຍກໍໝົດຄືກັນແຫຼະ. ໂດຍ ອັນນີ້ນີ້ເປັນຮົ້ວແມ່ເຖົ້າເນາະ ນີ້ເນາະ ນີ້. ຄືມື້ນີ້ກໍໄປຮອບທີບກໍເຫຼືອເງິນ 50 ພັນ. ໂດຍ ໂດຍ ເບິ່ງແດ່ ນີ້ແຫຼະ ເສົາເພິ່ນກໍບໍ່ໄດ້ອັນນັ້ນປານໃດດອກ ນີ້ເບິ່ງ. ທາງນ້ອງເຕັ້ນເພິ່ນກໍດີໃຈແລ້ວ ເພິ່ນວ່າຮັກ ດີໃຈ ຮັກຮ້ອງເພງໃຫ້ຟັງໃຫ້ດອກ. ຮ້ອງເປັນຢູ່ບໍ່ເພງ? ຮະ? ຮ້ອງບໍ່ເປັນ ໄຫ້ເປັນບໍ່? ຫາຫົວຫຍອກ ໄຫ້ແລ້ວມື້ນັ້ນ ໄຫ້ແລ້ວ ໄຫ້ແລ້ວມື້ນະເພິ່ນວ່າ. ເວົ້າໄປເວົ້າມາແລ້ວກໍຢາກໄຫ້. ໄມ້ຄ້ຳເອົາອອກເບິດແລ້ວ ລະວັງເດີ ນອນກາງຄືນເດີອີ່ຫຼ້າເດີ. ນອນກາງຄືນລະວັງ. ເຮົານີ້ດຶງອອກ ເຂົາວ່າມື້ນັ້ນຊິມາຖູຫຍ້າເຮີ ແລ້ວກະດຶງອອກ. ເວົ້າຊິມາຖູໃຫ້ ໃຫ້ດຶງອອກ. ໂດຍ ແລ້ວຫັ້ນບໍ່ໄດ້ມາຊ້ຳ. ລາວໄປດຸດບ້ານອື່ນ. ໂດຍ. ເອົາດິນເພິ່ນກໍເອົາດິນເຮືອນຊາຍມາສົ່ງ. ໂດຍ ກໍດີໃຈແລ້ວ. ໂດຍ ບາງເທື່ອອາດຊິເປັນຂ້ອຍເປັນຜູ້ມາຕັ້ງເສົາເຮີກໍເປັນໄດ້. ມັນບໍ່ແນ່ນອນໄດ໋ເນາະ. ໂດຍ ແຕ່ວ່າຄືເວົ້ານັ້ນແຫຼະ. ໂດຍ ໂດຍ ກໍມັນມີ ແມ່ນນັ້ນແຫຼະ ຜູ້ໃດກໍຫາທຳມາຫາກິນເນາະ ແຕ່ລະມື້ລ້ຽງຄອບລ້ຽງຄົວ. ໄປຂາຍແບ້ມື້ນີ້ກໍເຫຼືອເງິນ 50 ພັນ. ດີແລ້ວຍັງເຫຼືອຫັ້ນ ຍັງເຫຼືອກໍຍັງດີແລ້ວເນາະ. ເຫຼືອ 50 ພັນ ໂອ້ຍ ໃຄກວ່າບໍ່ມີ. ໄດ້ສອງໂຕໄດ້ຫັ້ນນະ. ໂດຍ ຊື້ 2 ລ້ານ 5 ໄດ້ເງິນ 50 ພັນ. ຊັ້ນແຫຼະກຳໄລກໍໄດ້ເນາະ. ໂດຍ ອັນເດບລັອກເພິ່ນແພງອີ່ຫຼີບລັອກນີ້. ໄປຍ່າງມາເບິ່ງນີ້ ແພງ ກ້ອນ 5,000 ຜູ້ຢູ່ໃສຖືກບອກແດ່. ຊັ້ນນັ້ນແຫຼະ. ແມ່ນບໍ່? ທາງພີ້ມັນບໍ່ມີໂຮງງານເນາະ. ກ້ອນ 5,000 ກໍເຮົາໄລ່ເປັນເງິນບາດກໍກ້ອນເທົ່າໃດ? ກ້ອນ 10 ບາດ. ຢູ່ທາງພຸ້ນນະກ້ອນ 4,000 ຢູ່ພີ້ຫ້າ ເພິ່ນກໍໄປຮັບຢູ່ດົງເຫັນພຸ້ນເດ້ເພິ່ນວ່າ. ຄວາມລາກແກ່ມັນໄກ. ແມ່ນ ມັນ ອັນນີ້ກໍບໍ່ຕິເພິ່ນເນາະ ເຮັດທຸລະກິດມັນກໍຕ້ອງການກຳໄລຫັ້ນນະ. ເຮົາກໍເຂົ້າໃຈ ບໍ່ໄດ້ວ່າເພິ່ນດອກ. ຄັນວ່າມີແຖວອັນເມືອງອາດສະພອນນີ້ກໍຊິບໍ່ຂະໜາດນີ້ເນາະ. ແມ່ນ. ມີຢູ່ໂຮງງານຢູ່ບ້ານນາປ້ອນີ້ກໍມີ ແຕ່ວ່າເຂົາເອົາກໍຄົນ 5000 ຄືເກົ່າ. ແມ່ນບໍ່? ໂດຍ ຢູ່ໃນປອດໃກ້ໆນີ້ກໍ 5000 ບໍ່? 5000 ຄືເກົ່າ. ມັນຢູ່ບ້ານນອກ ມັນໄກຈາກເມືອງ ເຂົາກໍເອົາແພງ. ມັນ ກອງຈຽງເພັງຢູ່ນະ ເຮົາເຮືອນຫຼັງພຸ້ນນະ ເຮົາເຫັນແລ້ວແຫຼະ ອັນນັ້ນກໍເຂົາຊື້ກ້ອນ 5000. ມັນໄກປູນ. ໂດຍ ໂຮງງານປູນເພິ່ນຢູ່ປູນ ຢູ່ດົງເຫັນພຸ້ນ ເມືອງອາດສະພັງທອງພຸ້ນ. ແມ່ນ. ມັນພັດໄກ ບາດນີ້ກໍບໍ່ຕິ ຄືເວົ້າຫັ້ນແຫຼະ ທຸລະກິດກໍຕ້ອງການຜົນກຳໄລ ພີ່ນ້ອງເອີຍ. ຄັນເຮັດແລ້ວບໍ່ໄດ້ ໃຜຊິເຮັດ ເມື່ອຍເນາະ ນອນຢູ່ເຮືອນພີ້ແລ້ວ. 300 ກ້ອນ ພີ່ນ້ອງເອີຍ. ເອົາມາພໍໄດ້ວ່າກໍ່ແອວຮອບ. ພໍຢູ່ແລ້ວເນາະ. ໂດຍ ບໍ່ພໍກໍເຫຼືອ. ເອົາມາເຜື່ອມ້ຽນ ຢ້ານມັນບໍ່ພໍຫັ້ນນະ. ຄັນມັນເຫຼືອໃຄແນ່ ໄດ້ເງິນກໍຊື້ມາເພີ່ມນີ້ນະ. ໂດຍ. ເປັນຈັ່ງໃດເຮີ້ຍ? ຮະ? ຄວາມຮູ້ສຶກຕອນນີ້ ຫຶ? ເວົ້າໂລດອີ່ຫຼ້າ ເວົ້າຄວາມຮູ້ສຶກ ເວົ້າໂລດ ຮູ້ສຶກແບບໃດເວົ້າໂລດ. ແບບວ່າອີ່ຫຍັງກໍໄດ້ມາແບບຊີ້ ຢາກຖາມເບິ່ງວ່າຮູ້ສຶກແນວໃດຫັ້ນນະ. ຄິດແນວເລີຍໃນໃຈ ວ່າ ເວົ້າໂລດ ບໍ່ຮູ້ແນວບອກ. ບໍ່ຮູ້ແນວບອກ. ໂດຍ ຮູ້ແຕ່ວ່າດີໃຈຊີ້ບໍ່? ໂດຍ. ຮູ້ແຕ່ວ່າດີໃຈ. ໂດຍ. ຄິດວ່າຕົວເອງນີ້ຈັກຊິຫາເງິນມາໃສເຮັດວ່າຊັ້ນຊະ. ໂດຍ. ກໍຍັງດີທີ່ວ່າເພິ່ນມີໄມ້. ໂດຍ ແມ່ນແຫຼະ. ຍັງດີທີ່ວ່າມີໄມ້ ແລ້ວກໍການໃຊ້ຈ່າຍມັນກໍຊິມີແຕ່ຊິໃຫ້ເຂົາຜ່າວ່າເຂົາຊິເອົາແນວໃດຫັ້ນນະ. ໂດຍ. ກໍຢາກຖາມແນວນີ້ແຫຼະຂ້ອຍນະ ຂ້ອຍຢາກ ຂ້ອຍຢາກໃຫ້ຝາກເຈົ້າຖາມໃຫ້ນຳແດ່ເດີ. ໄມ້ນີ້ນະບໍ່? ແມ່ນ ຖາມວ່າເຮົາຜ່ານີ້ເທົ່າໃດໃນບ້ານເພິ່ນ ພວກທີ່ວ່າຈັກສຽບໄຟຫັ້ນນະ. ໂດຍ. ແບບວ່າຖາມເຂົາເຈົ້າແລ້ວເຈົ້າກໍບອກຂ້ອຍຊີ້ນະ. ໂດຍ. ຢາກຮູ້ວ່າເຂົາເອົາແນວໃດນະ ເຜື່ອວ່າມີຜູ້ໃຫຍ່ເພິ່ນຢາກຜ່າໃຫ້ລາວຊີ້ນະ. ໂດຍ. ເພາະວ່າມັນຕ້ອງຜ່າເຄິ່ງ ມັນໃຫຍ່ເດ້ ເຮົາເຮັດຂ້າວນີ້ບໍ່ໃຫຍ່ກໍໄດ້. ແມ່ນ. ອັນນີ້ເພິ່ນອາໄສໄວ້ຊິເຮັດເຮືອນໄມ້ ກໍຍັງບໍ່ຮູ້ວ່າມຸງຫຍັງ ເຮົາກໍຂຶ້ນຢູ່ກັບເງິນຜູ້ໃຫຍ່ເພິ່ນວ່າເພິ່ນຊິໃຫ້ເຮົາເຮັດຫຍັງ ເຮົາກໍຍັງບໍ່ແນ່ນອນຫັ້ນນະ. ໂດຍ. ອັນນີ້ເຮົາເວົ້າໄປຖາມໄປ ເຜື່ອວ່າມີຜູ້ໃຫຍ່ໃຈບຸນເພິ່ນຢາກເສີມເຂົ້າມາ ໂດຍ ວ່າຢາກໃຫ້ຜ່າໄມ້ໃຫ້ລາວ ລາວມີໄມ້ເດ້ ເຂົາຊິເອົາແມັດເທົ່າໃດ ເຂົາຜ່າຮູດຽວເນາະ ເຂົາເອີ້ນເນາະ. ພໍບໍ່ໄມ້ສ່ຳນັ້ນ? ຫຶ? ເອົ້າ ຈັ່ງໃດກໍຕາມນັ້ນແຫຼະພີ່ນ້ອງເອີຍ ໄມ້ຂອງເພິ່ນກໍມີຫຼາຍເສັ້ນຢູ່ ມີແຕ່ເບິ່ງໄປວ່າໂຕໃດມັນຂາດມັນເຫຼືອຈັ່ງໃດກໍຈັ່ງວ່າກັນເນາະ ຄ່ອຍເຮັດຄ່ອຍໄປນີ້ແຫຼະ. ໂດຍ ມີແຕ່ຊິກັບແລ້ວເຮົາກໍໄດ້ບັດນີ້ເນາະ. ກັບເດີອ້າຍເດີ. ໂດຍ ໂດຍ ເອົາ ໄປອີ່ຫຼ້າ ໂດຍ ດີໃຈນຳເດີ. ໂດຍ. ນັ້ນແຫຼະ ບັດນີ້ຂຶ້ນຢູ່ກັບໂຕເຈົ້າແລ້ວບາດນີ້ ວ່າໂຕເອງຊິເຮັດຈັ່ງໃດ. ບາແລງໄປກ້ານຂຽດບໍ່ ບາແລງນີ້? ໄປ. ຫຼາຍໆເດີ. ຫຍອກລະ ເຫັນຢູ່ບໍ່ກະປູແດງນະ? ບໍ່ ເຫັນແຕ່ກະປູຄາຍ. ເຫັນແຕ່ກະປູຄາຍ ໄດ້ຈັກໂຕກະປູຄາຍ? ບໍ່ໄດ້ເອົານະ ໂຕນ້ອຍໆ. ໂອ້ ກະປູຂີ້ເຫຼັກ. ກະປູຂີ້ເຫຼັກກັບກະປູຄາຍ. ເອົາມື້ກິນມື້ນັ້ນແຊບໄດ໋ ກະປູແດງມື້ນະ. ກໍບໍ່ເຄີຍກິນຈັກເທື່ອ. ຂ້ອຍທອດກິນມື້ນັ້ນເນາະ. ເອົ້າ ຕາມນັ້ນແຫຼະ ຕ້ອຍເອີຍ ເມືອກ່ອນເດີຫຳ. ລຸກມາພີ້ຫຼ້າ ລຸກມາພີ້. ຢ່າລືມເຂົ້າໂຮງຮຽນເດີເຈົ້າເດີ. ໂດຍ. ມາໃຫ້ເຂົ້າໂຮງຮຽນເດີ ອາບນ້ຳນຳ ຊິໄດ້ຫຼໍ່ເດີ. ຊັ້ນບໍ່ຫຼໍ່ເດ້ ບໍ່ອາບນ້ຳ. ໂອ້ ຈັກຫຼໍ່ອີກ ບໍ່ໄດ້ຫຼໍ່ ເຮັດບໍ່ໄດ້ເກັກຫຼໍ່. ຮູ້ຢູ່ບໍ່? ເຮັດແນວໃດ? ດີ ເຮັດໃຫ້ມັນເກັ່ງ. ລະຄິດວ່າເກັກຫຼໍ່ບໍ່ອາບນ້ຳ ບໍ່ຫຼໍ່ໄດ໋ ຄັນວ່າອາບນ້ຳເດີ. ໂດຍ. ອາບນ້ຳ ອາບຄູ່ມື້ນ້ຳ ເຈົ້າຂອງແລ້ວເວົ້ານີ້ແມ່ນແນວໜູນາ. ບໍ່ແມ່ນວ່າເດືອນລະເທື່ອໃດ ຕ້ອງອາບທຸກມື້ ມັນຈັ່ງຊິຫຼໍ່ ເຂົ້າໃຈບໍ່? ເຂົ້າໃຈ. ຈັ່ງຊັ້ນແຫຼະ. ເອົາ ຊັ້ນກັບເດີ ບັດນີ້ເດີ ມື້ໜ້າຊິມາໃໝ່ເດີ ມື້ນີ້ເມືອກ່ອນ. ໄປ ຊັ້ນກະອຳລາພາຈາກໄປກ່ອນພີ່ນ້ອງເອີຍ ມື້ໜ້າຈັ່ງວ່າກັນໃໝ່. ມື້ນີ້ຕາເວັນຕົກດິນ ຊິຕົກດິນແລ້ວໄດ໋ ເພື່ອຮອດບ້ານເຮົາກໍພຸ້ນແຫຼະ ບໍ່ເຫັນຕາເວັນ. ໄປ ອຳລາພາຈາກພີ່ຈາກນ້ອງເນາະ ດີໃຈນຳທັງນ້ອງເພິ່ນ. ເລື່ອງຄ່າຊ່າງຂອງອ້າຍເພິ່ນກະເພິ່ນເວົ້າ 8000 ເນາະ ຊຸດຕັ້ງເສົາ ກໍ່ແອວ ເທຄານທັບ 8000 ບາດເພິ່ນວ່າ. ຈັ່ງໃດກໍຈັ່ງວ່າກັນພີ່ນ້ອງ ຄລິບນີ້ອຳລາພາຈາກໄປກ່ອນ ພໍ້ກັນໃນມື້ໜ້າ. ມື້ນີ້ສຳບາຍດີເດີ. ສະບາຍດີ.